ບັດເຮົາເບິ່ງອັນນີ້ໄປໃກ້ໆ ຫົກກໍດີເດ້ນີ້ ເຂົ້າຈົນບໍ່ໄດ້ພຸ້ນເດ້ນີ້ເນາະ. ປ່ານີ້ນີ້ມັນເປັນປະຫວັດສາດ ຄະນິດສາດ ປະຫວັດສາດມີບໍ່? ວິຊາອີ່ຫຍັງ? ໂອ້ ຈຳບໍ່ໄດ້ລະ ລືມໄປແລ້ວລະວ່າ ອີ່ຫຍັງອະ? ຈຳບໍ່ໄດ້ລະ ລືມລະ ຫຼາຍ. ດິນມັນມີຕີນ. ເພິ່ນຢາກ ອ້າວ ຕັດຄລິບຕັດພາບມາ ບັດນີ້ກໍຮອດແລ້ວເດີເນາະ ພີ່ນ້ອງເອີຍ ມາຮອດເຊໂປນຢ່າງປອດໄພເນາະ ພີ່ນ້ອງເອີຍ. ມາຮອດກໍ ໂອ້ ຝົນຕົກຢູ່ບໍ່ຢ່າບໍ່ເຊົາ ພີ່ນ້ອງເອີຍ. ເປັນຈັ່ງໃດ ຊ່າງບໍ່ໄດ້ມາບໍ່ນີ້ ຄືແປນເຕີດຢູ່ເນາະ. ຄືຈັ່ງບໍ່ມີຫຍັງຄືບໜ້າເນາະ. ອີ່ຫຍັງ? ອ້າວ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ. ໂທ້ ຍ່າງຂຶ້ນໄດ້ອີກບໍ່ອັນນີ້ເນາະ? ພວກເຮືອນກອງມີກໍແລ້ວເບິດແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ດຽວໃຫ້ນ້ອງໃຈດີພາຍ່າງເລາະເບິ່ງເຮືອນກ່ອນ. ໄປ ນ້ອງດຽງບໍ່ຢູ່ບໍ່? ໂດຍ. ເພິ່ນໄປໃສ? ຮະ? ໄປອັນນັ້ນ ໄປແປງ ໄປເອົາໂທລະສັບ ໄປແປງ ເອົາໂທລະສັບ ອ່ະ ໜີບໄມໃຫ້ລະວ່ານີ້. ໂອ້ຍ ຝົນກໍມາແລ້ວພີ່ນ້ອງເອີຍ. ໄປ ຂ້າມ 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 ພວມລົດບໍ່ມີນີ້ ຫາກລົດບໍ່ມີປານໃດດອກພີ່ນ້ອງເອີຍ ມື້ນີ້ ເພາະວ່າລົດໃຫຍ່ມັນຜ່ານບໍ່ໄດ້ເນາະ ທາງມັນຂາດນະ. ຜູ້ໃດທີ່ມີລົດຈັກຢູ່ເຂດນີ້ນີ້ ໂອ້ ຊ່ຳເພິ່ນຊິເອົາເງິນພີ່ນ້ອງເອີຍ ຊ່ວງນີ້ຮັບສົ່ງຜູ້ໂດຍສານເນາະ ຮັບສົ່ງຜູ້ໂດຍສານຂ້າມຝັ່ງຂົວຝັ່ງນັ້ນ ໄປຂຶ້ນລົດເມອີກຝັ່ງໜຶ່ງເນາະ. ລົດເມແຕ່ຊາຍແດນໄປຄຸງແຕ່ບ້ານດົງນີ້ພີ່ນ້ອງນະ. ອໍ ມາເບິດແລ້ວນີ້ເນາະ ເຮືອນກອງມີນີ້ເນາະ ຫຼັງຄາໄມ້ໂຊລາ. ອໍ ໃສຊ່າງເພິ່ນບໍ່ໄດ້ມາບໍ່ຫຼັງນີ້ມື້ນີ້ກະ? ບໍ່ໄດ້ມາ. ບໍ່ໄດ້ມາຈັກມື້ແລ້ວເພິ່ນບໍ່ໄດ້ມາ? ຕອນຊ່າງສາມຄົນນະ. ຊ່າງນີ້ເດ້ ມື້ວານນີ້ເພິ່ນມາບໍ່? ບໍ່ໄດ້ມາ. ບໍ່ໄດ້ມາ. ໂດຍ. ເຮືອນໄອ້ນ້ອງດຽງເດ້ຊະ? ລາວບໍ່ໄດ້ມາເລີຍ. ບໍ່ໄດ້ມາຕັ້ງແຕ່ຊຸມລາວບ່າວເມືອພຸ້ນບໍ່? ໂດຍ. ໂອ້ ພີ່ນ້ອງ ປ້າ ເຮັດຈັກຕໍນີ້? ໂອ້ ຍາວເລີຍເນາະ. ໂອ້ ພີ່ນ້ອງເອີຍ ຄວາມຍາວ ເຮັດສອງບັກເອົາເນາະ ພີ່ນ້ອງ. ນ້ອງດຽງໄປຊາຍແດນ ໄປແຕ່ດົນແລ້ວບໍ່? ໂດຍ ໄປຕອນເຊົ້ານະ. ໄປແຕ່ເຊົ້າພຸ້ນ? ໂດຍ. ຍັງບໍ່ມາຢູ່? ໂດຍ. ໂທ້ ຄືວ່າຊາຍແດນໃກ້ໆ ນີ້. ໄປເອົາໂທລະສັບຕິ? ໂດຍ. ໄປແປງໂທລະສັບບໍ່? ໂດຍ ໄປແປງ ໄປເອົາ ບໍ່ຮູ້ຄືກັນ. ໄດ້ຍິນຢູ່ແຕ່ນັ້ນ ບ່າວສຸທີ. ໄດ້ບໍ່? ຄືເຫັນໃນຄລິບລຸງໜວດ ຄືວ່າໄປກ້ານຂຽດ. ບໍ່ໄດ້ໄດ້ປານໃດ ກະໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ໂດຍ. ພໍໄດ້ປີ້ງເນາະ. ໂດຍ. ເອົາມາເຮັດແນວໃດກິນ? ແມ່ແກງ ແມ່ຕົ້ມມາແກງຕິ. ແກງ. ອັນນັ້ນຂົ້ວ ເອົາຂົ້ວ. ຂົ້ວ. ເຮົາບໍ່ຮູ້ນະ ແມ່ເຮັດ. ຂົ້ວ ຂົ້ວຂຽດນີ້. ບໍ່ຮູ້. ຂຽດ ຂຽດນ້ອຍໆ. ຊ່າງເພິ່ນໄປໃສ ເພິ່ນຄືບໍ່ມາເນາະ? ຄືວ່າວົງກົບອີ່ຫຍັງ ບ່າວບຸນໄປຊື້ມາແລ້ວ. ມາແລ້ວເນາະ ວົງກົບ ວົງກົບນີ້ກະ ໂອ້ ນ້ຳຂັງເລີຍເນາະ. ວົງກົບມາແລ້ວພີ່ນ້ອງ. ບໍ່ຮູ້ວ່າມື້ໃດຊ່າງເພິ່ນຊິມາເນາະ. ໂດຍ. ໄປກັບລຸງໜວດຕິ? ໄປກ້ານຢູ່ໃສນະ? ຢູ່ໃນໂຮງງານນະ? ໂດຍ. ໂອ້ຍ ຢູ່ຫັ້ນບໍ່ມີສານເຄມົງເຄມີບໍ່? ຢູ່ໃນຫັ້ນນະ ມັນບໍ່ໄດ້ມີຫຍັງບໍ່? ບໍ່ມີ. ມີຕັກກະແຕນຫຼາຍບໍ່? ບໍ່ມີ. ຕັກກະແຕນບໍ່ມີ? ໂດຍ. ມີແຕ່ຂຽດ. ຂຽດກໍບໍ່ມີ ມີໜ້ອຍໜຶ່ງ. ຂຽດກໍບໍ່ມີ ມີໜ້ອຍໜຶ່ງ ມີແຕ່ບໍ່ຫຼາຍ ເພິ່ນເວົ້າ. ໂດຍ. ບໍ່ແມ່ນວ່າບໍ່ມີ ມີແຕ່ບໍ່ຫຼາຍ. ມີໜ້ອຍໜຶ່ງ ເອົາ ມີ ຖ້າເຮົາມີແລ້ວເນາະ. ໂດຍ ໄດ້ແລ້ວເນາະ. ມີແຕ່ບໍ່ຫຼາຍ. ໃຫ້ເວົ້າແນວນັ້ນ ຄັນບໍ່ມີນີ້ຄືບໍ່ໄດ້ເລີຍ ຄັນມັນບໍ່ມີນະ. ອັນນັ້ນນະຄືມີ ແຕ່ມັນບໍ່ຫຼາຍ ຄວາມໝາຍ. ຫົວຫຍັງ? ຄົນບໍ່ຄ່ອຍເວົ້າເດ້. ເຈົ້າຫົວເຈົ້າເວົ້າ. ໂດຍ. ບັນຍາກາດດີດີ ພີ່ນ້ອງເອີຍ ພຸ້ນເນາະ ຄຶ້ມຟ້າຄຶ້ມຝົນ. ປ່າໄມ້ນີ້ ດຽວແບບເບິ່ງໃນກ້ອງນີ້ຄືວ່າຂຽວງາມອຶມທຸມຢູ່ເດ້ ພີ່ນ້ອງເອີຍ. ບັດເຮົາເບິ່ງອັນນີ້ໄປໃກ້ໆ ຮົກກໍດີເດ້ນີ້ ເຂົ້າຈົນບໍ່ໄດ້ພຸ້ນເດ້ນີ້ເນາະ. ປ່ານີ້ນີ້ມັນເປັນປ່າ ເປັນຜີປ່າຊ້າບໍ່ນີ້ ນີ້ຄືຮົກແທ້? ບໍ່ ສວນມັນແຕ່ກ່ອນ. ສວນມັນ? ໂດຍ. ສວນມັນນີ້ຄືຮົກແທ້? ມັນຄືບໍ່ແປນຄືແບບນີ້? ມັນມີສວນມັນບໍ່ນີ້ນີ້? ໂດຍ ເຫັນບໍ່ ເຫັນບໍ່ ມີມັນຢູ່ນັ້ນນະ ມັນຕົ້ນນະ ເຫັນບໍ່ ເບິ່ງແຕ່ນີ້ກໍເຫັນ. ອັນປ່າຂຽວໆນີ້ນະ? ໂດຍ. ແມ່ນບໍ່? ໂດຍ. ສວນມັນບໍ່ນີ້ນະ? ໂດຍ. ໃສສວນມັນ? ບ້າວ ສວນມັນ ສວນມັນ. ໂອ້ ອັນນີ້ບໍ່ ອັນນີ້ບໍ່ ສວນມັນບໍ່? ມັນບໍ່ແມ່ນ ກົກໝາກມ່ວງອັນນີ້. ບໍ່ ໃສ ສວນມັນ. ຂ້ອຍຢູ່ບ່ອນນັ້ນນະ ຂ້ອຍຢູ່ບ່ອນນັ້ນ ຂ້ອຍເຫັນເດ້. ຮະ? ບໍ່ ຂ້ອຍເບິ່ງເດ້ນະ. ບໍ່ ສວນມັນນະ ບ້າວນະ. ຂ້ອຍເບິ່ງໄກໆ ຄື ກົກໝາກມ່ວງ ເຮືອນເຕັງຈິງ. ບໍ່ເຫັນ ມີແຕ່ປ່າໜໍ່ໄມ້ໄລ່. ເຂົາເອົາແລ້ວມັດ ເອີຍ ເຂົາເອົາແລ້ວມັດ ເຂົາເອົາອັນນັ້ນ ເຂົາໄປຂາຍແລ້ວມັນນະ. ແລະເຂົາກໍບໍ່ໄດ້ເຮັດອີກ. ເພິ່ນເອົາຂາຍແລ້ວເພິ່ນບໍ່ໄດ້ເຮັດຕໍ່. ໂດຍ. ສະເພາະມັນຈັ່ງບໍ່ແປນຄືແນວນີ້ເນາະ. ນີ້ເຂົາຂາຍ ເຂົາຂາຍ ເຂົາກໍເຮັດ ເຂົານອກຫຍ້າເນາະ. ອີຫຍັງ? ອັນນັ້ນເຂົາ ໂອ້ຍ ເຂົາເສຍຫຍ້າ ເຂົາເສຍຫຍ້າ. ບໍ່ໄດ້ຍິນສຽງຫົວນ້ອງໃຈດີເພິ່ນສາມມື້ສີ່ມື້ ພີ່ນ້ອງເອີຍ. ຂຶ້ນມາແລ້ວກໍອາລົມດີຕະຫຼອດເພິ່ນນີ້. ກິນເຂົ້າກິນນ້ຳຢູ່ບໍ່? ດຽວນີ້ກິນເຂົ້າແຊບຢູ່ບໍ່? ຄືຈັ່ງວ່າຊ່ວງໜຶ່ງ ຄືຈັ່ງວ່າກິນເຂົ້າບໍ່ແຊບ. ແຕ່ເຮົາກິນເຂົ້າຄືມັນເຄັມ. ກິນເຂົ້າແລ້ວມັນເຄັມ. ກິນອັນນັ້ນມັນ ເຄັມ. ກິນເຂົ້າແລ້ວເຄັມ. ບໍ່ແມ່ນ. ໂຢ ໂຕກິນກັບເກືອບໍ່ຈັກມັນຈັ່ງເຄັມ. ຢ້ານກິນກັບເກືອມັນຈັ່ງເຄັມ. ກິນກັບຫຍັງກໍເຄັມ. ເອົາ ຕຳໝາກເຜັດກໍຕ້ອງໃສ່ເກືອໃສ່. ແມ່ນ. ໂຕເຮັດກິນເຄັມເນາະ. ເອົາ ເຮົາບໍ່ໄດ້ເຮັດກິນ. ໃຜເຮັດຊະ? ແມ່ຕຳໝາກເຜັດ. ແມ່ຕຳໝາກເຜັດ. ແມ່ຕຳໝາກເຜັດຂາຍ. ຖາມນີ້ ໂຕເຮັດກັບເຂົ້າເປັນຢູ່ບໍ່? ເປັນ. ເປັນ. ເຮັດຫຍັງເປັນແດ່? ກໍຫຼາຍຢ່າງ ແຕ່ເຮັດອາຫານເຮັດຫຍັງເຮົາບໍ່ຮູ້ ບໍ່ເຄີຍເຮັດ. ອັນນັ້ນແລ້ວກັບເຂົ້າ. ເຮັດອັນນັ້ນແລ້ວເພິ່ນເອີ້ນກັບເຂົ້າ. ລອງຢ່າງເຊັ່ນ ຍົກຕົວຢ່າງມາດູ ເຮັດຫຍັງແດ່ເປັນ? ຖ້າເລື່ອງອາຫານເຮົາບໍ່ເຄີຍເຮັດແມ່ນບໍ່? ເຮົາເຮັດກໍບໍ່ໄດ້ເປັນເດ້ ເຮົາບໍ່ໄດ້ຊື້. ຄັນກ່ຽວກັບໜໍ່ໄມ້ນີ້ເຮັດໄດ້? ເຮັດໄດ້ຢູ່ ແກງ ແຕ່ກໍບໍ່ໄດ້ແຊບ. ເຮັດໄດ້ແຕ່ບໍ່ແຊບ. ໂດຍ. ສະແດງວ່າຄົນເຮັດບໍ່ເປັນມັນບໍ່ແຊບ. ໂດຍ. ຄັນຄົນເຮັດເປັນນະແຊບ. ວ້າວເດ້ ນະວ່າເຮັດບໍ່ເປັນນະວ່າ. ເອົາແທ້ບໍ່? ແທ້. ເຮັດກິນຕົວເອງໄດ້ຢູ່ ເຮັດໃຫ້ໝູ່ກິນນະລະວ່າບໍ່ກ້າ. ຂ້ອຍກໍຄືກັນ. ຖ້າຢາກເຮັດໃຫ້ໝູ່ ເຈັນໝູ່ວ່າ ມັນ ແລ້ວລະວ່າ ຈັ່ງວ່າລະວ່າເຮັດບໍ່ເປັນນະ ຢ້ານມັນບໍ່ຖືກໃຈໝູ່ເລີຍ ບໍ່ເປັນ. ຖ້າໝູ່ເຮັດແບບອັນໃດກໍແຊບ ມັນເຮົາເຮັດແລ້ວບໍ່ແຊບ. ງຽບເນາະມື້ນີ້ເນາະ. ໂດຍ. ບໍ່ມີໃຜຢູ່ເລີຍ. ທາງລຸງເຮີມລົງເມືອແຕ່ມື້ໃດ? ເມື່ອວານນີ້. ລົງວານນີ້ບໍ່? ໂດຍ. ສັ່ງຫຼັງຄົງຫຼັງຄາມາແລ້ວກໍລົງເມືອເນາະ. ຝົນຕົກນີ້ແຫຼະພີ່ນ້ອງເອີຍ ຊ່າງເພິ່ນກໍບໍ່ໄດ້ມາເຮັດ ມັນມາກໍມັນຍາກ ມັນເຮັດບໍ່ໄດ້. ຄັນມັນຝົນບໍ່ຕົກນີ້ເພິ່ນມຸງແລ້ວແຫຼະມື້ນີ້ພີ່ນ້ອງ. ລົງເມືອມື້ວານນີ້ຕິ ສະແດງວ່າມື້ຄືນນີ້ລຸງໜວດນອນຜູ້ດຽວ. ລາວຢ້ານລາວຊວນໄປກ້ານຂຽດນຳບໍ່? ໂອ້ຍ ໂອ້ ຊ່າງວ່າລາວຢ້ານບໍ່? ຈັກແຫຼະ ລາວຄົນຢ້ານຜີເດ້ລຸງໜວດ. ຂ້ອຍກໍຢ້ານຄືກັນ. ແຕ່ວ່າກໍຢ້ານຄືກັນ. ເອົ້າ ຄົນກັບຜີ ລາວວ່າຢ້ານຕົວໃດ? ແຕ່ເຮົາຢ້ານໝົດ ເຮົາເລືອກບໍ່ໄດ້. ຜີກໍເຮົາຢ້ານ ຄົນກໍເຮົາຢ້ານ. ຢ້ານຜີລາວວ່າ. ເອີ ຂ້ອຍຢ້ານຜີຄືກັນ. ຂ້ອຍຢ້ານໝົດນະ. ຢ້ານເບິດ. ເອົ້າ ຊຸມື້ນີ້ເຈົ້າຢູ່ນຳຄົນຢູ່ ເຈົ້າຢ້ານຫຍັງຄົນ? ເອີ ແຕ່ເຮົາຢ້ານໝົດ. ຢ້ານຫຍັງຄົນ ຢູ່ນຳຄົນ? ອ້າວ ຄົນຜີບ້າ. ອ້າວ ຄົນມັນກໍຕ້ອງແຍກ ເຮົາກໍຕ້ອງແຍກເດ້. ຄົນແບບປະເພດໃດ ຄົນດີຫຼືບໍ່ດີ ຄົນຊົ່ວຫຼືບໍ່ຊົ່ວເນາະ ກໍຕ້ອງແຍກກ່ອນເດ້ ຈັ່ງຄຳວ່າຢ້ານ. ຄັນຜີນີ້ໂຢ ມາແບບໃດກໍຢ້ານໄດ໋ຜີ. ຊິມາແບບບໍ່ເປັນໂຕ ຊິມາແບບເປັນໂຕກໍຢ້ານ. ຖ້າອາບນ້ຳກາງຄືນເນາະ ເຫັນບໍ່ ເຮົາເຮັດແບບນີ້ ເຮົາເຫັນຄືຄົນຢູ່ຂ້າງຫຼັງເດ້ ເຮົາເບິ່ງບໍ່ເຫັນເລີຍ. ເຈົ້າກອງກົ້ນເບິ່ງບໍ່? ໃຜບໍ່ເຄີຍ ໃຜແບບນີ້ບໍ່ເຫັນ. ເອົາ ເພິ່ນວ່າ ຍາມມື້ວັນສິນເນາະ ໄຕ້ທຽນແລ້ວກະກອງກົ້ນເບິ່ງເພິ່ນນະ ດຽວຊິເຫັນຜີເພິ່ນນະ. ເຈົ້າເຄີຍເຮັດຢູ່ບໍ່? ບໍ່ເຄີຍ ເຮົາຍັງບໍ່ຮູ້ ເຮົາໄດ້ຍິນແຕ່ນຳບ່າວ. ເຄີຍໄດ້ຍິນເພິ່ນບອກຢູ່ບໍ່? ບໍ່ເຄີຍ. ລອງ ເຈົ້າລອງເບິ່ງເດີ. ບໍ່ ບໍ່ຢາກ. ດຽວຊິເຫັນຜີ ເພິ່ນນະ ຕາຍຊ້ຳ. ໄຕ້ທຽນແລ້ວກະກອງກົ້ນ ແລ້ວກະໄອ້ແນມສ່ອງ ໄອ້ລອດງ່າມຂາໄປເລີຍ. ເອີ ລະວ່າໃຫ້ລອງເບິ່ງ. ຮະ? ລະວ່າໃຫ້ລອງເບິ່ງ. ລະວ່າເຄີຍເຮັດແລ້ວ ແຕ່ຍັງນ້ອຍນະ. ເຫັນບໍ່? ຈັ່ງວ່າແຫຼະ ທັນໄດ້ເຫັນຊ້ຳ ໝູ່ພາແລ່ນ ກໍແລ່ນກ່ອນ ໄປຫຼາຍຄົນເລີຍ ໄປແລ່ນໄດ້ພຶດໄດ້ພືເລີຍ. ພິລຶກເວີຍ. ແລະ ມື້ນີ້ກະເດີນທາງຂຶ້ນມາ ມີຈານລາວເນາະ ບ່າວຕູນ ບ່າວບຸນ ແລ້ວກະບ່າວໄລ ພີ່ນ້ອງເອີຍ. ມື້ອື່ນ ບ່າວ ບ່າວໄລ ໂດຍ ກະລະບ່າວນີ້ນະ ນະບ່າວ ນະບ່າວ. ຕົກຄູ່ມື້ບໍ່ຝົນຢູ່ພີ້ກະ? ໂດຍ. ຊົງເສື້ອຂ້ອຍຈົນບໍ່ໄດ້ຊັກຊ້ຳ. ຊົງເສື້ອຈົນບໍ່ໄດ້ຊັກ. ເອົາ ຊັກກໍຊິເປັນຫຍັງ ຊັກກໍຕາກໄວ້ຕາລ່າງເຮືອນ. ເຮົາບໍ່ຊັກຕອນເຊົ້ານີ້ ມັນຝົນຕົກໃນຕອນເຊົ້າ. ແຕ່ວ່າກໍຍັງ ຊັກກັນ ເມື່ອແຕ່ການຄຽດກໍຊັກ ຊັກເລີຍລະວ່າ ເຮົາບໍ່ມີເສື້ອໃສ່ແລ້ວ. ແລ້ວວ່າກໍຊັກໄວ້ແຕ່ ເຮົາກໍບໍ່ມີເສື້ອໃສ່ກັນ ຊັກປະໄວ້ແຕ່ມື້ລະວ່າລົງພຸ້ນ. ເຮົາວ່າຊິຊັກນຳ ຊັກແລ້ວ ເຮົາໜາວແດ່ຄ່ຳ ເຮົາຢາກນອນແດ່ ແລ້ວບໍ່ໄດ້ຊັກ ລ້ຽງຊັກ. ເບິດແລ້ວບໍ່ ປີ້ງຂຽດ? ໝົດແລ້ວ. ເບິດແລ້ວ. ໂດຍ. ໂອ້ຍ ວ່າຊິມາກິນນຳຢູ່ ຫິວເຂົ້າແລ້ວນີ້. ອັນນັ້ນ ກິນປຸງປາ. ປຸງປາ. ໂດຍ. ປຸງປາຫຍັງ? ປຸງປາ. ປອງປາ. ເອີ ປອງປາ. ເອີ ປົ່ນປາ ປົ່ນປາວ່າເນາະ. ປາກະປ໋ອງ ປອງປາ ປາປ໋ອງ. ປາຍັງບໍ່ມີຫົວ. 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 ມັນກໍມີໝົດປາ. ເອົ້າ ມີປາບໍ່ມີຫົວ. ບ້ານເຮົາບໍ່ມີນະ ປາແບບນັ້ນ. ປາຍັງບໍ່ມີຫົວນະ. ປາຍັງບໍ່ມີຫົວ. ມັນເບິ່ງໄດ້ຕິ ຜູ້ບໍ່ຮູ້ນະ. ບໍ່ມີຊະ. ເອົາ ປາຫຍັງ? ເອົ້າ ຂ້ອຍຖາມເຈົ້າ. ແຕ່ເຮົາບໍ່ມີ ເຮົາຕອບເລີຍ ບໍ່ຮູ້. ບໍ່ຮູ້. ໂດຍ. ຍອມບໍ່? ຍອມ. ປາທ່ອງໂກກັບປາກະປ໋ອງຫັ້ນເດ້. ເຈົ້າເຫັນບໍ່ ຢູ່ໃນ ໄອ້ເຈົ້າແກະອອກມາ ເຈົ້າເຫັນຫົວມັນບໍ່? ບໍ່ເຫັນ. ເຈົ້າເຫັນແຕ່ໂຕມັນ. ໂດຍ. ແຕ່ຢູ່ຕີນມັນ. ເອົ້າ ເຈົ້າຫາໂລດ ປາກະປ໋ອງ ແຕ່ລະປ໋ອງບໍ່ໄດ້ມີຫົວເລີຍ. ໂດຍ. ມີແຕ່ຕີນມັນ. ຕີນກໍບໍ່ມີ. ອ້າວ ເຂົາເອີ້ນຕີນ ເຂົາເອີ້ນອີ່ຫຍັງບໍ່ຮູ້. ຂະໜາດຫາງຍັງບໍ່ມີ. ເອົາ ມີແລ້ວຕິ ມັນມີຫຼືບໍ່? ບໍ່ມີເນາະ. ບໍ່ມີ. ເວົ້າຫຍອກນ້ອງເພິ່ນພີ່ນ້ອງເອີຍ. ງົງຫຼາຍເຕີບຕິ. ຢາກຖາມນະບ່າວ ຖາມຫຍັງກໍ ຢາກໃຫ້ມັນຄ່ຳ. ຂ້ອຍວ່າຢາກຖາມນະບ່າວ ຖາມຫຍັງກໍນະບ່າວ ຄືບອກວ່າຄ່ຳ. ຂ້ອຍບໍ່ໄດ້ວ່າຄ່ຳ. ເຈົ້າຢາກຖາມລະບ່າວ? ໂດຍ ຈັກຊິຖາມ ຖາມຫຍັງ? ຖາມມາ ຖາມຫຍັງ? ຖາມຫຍັງຕອບໄດ້. ມີຫຍັງ ມີຫຍັງຄ້າງຄາໃຈບໍ່? ບໍ່. ບໍ່ມີເນາະ. ໂດຍ. ບໍ່ມີລະຢາ. ເອົາຫົວຂວັນກັນບັດນີ້. ບໍ່. ຕັ້ງແຕ່ມີເຮືອນໃໝ່ນີ້ ບໍ່ໄດ້ໄປນອນໂຮງງານເລີຍບໍ່ເຈົ້າ? ໂດຍ. ຂ້ອຍເຫັນນະບ່າວດຽວນີ້ຄືອ້ວນຂຶ້ນ. ອ້ວນບໍ່? ໂດຍ. ຕອນນັ້ນຂ້ອຍເຫັນນະບ່າວຄືຈ່ອຍໆ ດຽວນີ້ອ້ວນຂຶ້ນ. ອ້ວນບໍ່? ໂອ້ ມື້ຄືນນີ້ໄປກິນໝູກະທະມາມື້ຄືນນີ້. ລ້ຽງມາແລ້ວ. ມາແລ້ວບໍ່? ໂດຍ. ໄປກັບໃຜນະ? ນ້າສາວ. ໄປກັບຂອງມີ. ໂດຍ. ໄປ 7 ໂມງຕິ. ໄປແຕ່ 7 ໂມງພຸ້ນ. 7 ໂມງ 8 ຊ່ຳນັ້ນ. ໂທ້ ບໍ່ແມ່ນລາວໄປເຮັດວຽກຢູ່ຊາຍແດນບໍ່? ບໍ່. ໂຢ ໄປແຕ່ 7 ໂມງ ຕອນນີ້ກະ 4 ໂມງແລ້ວ. ຂ້ອຍຄິດວ່າ 11 ໂມງ. 4 ໂມງແລງນະນີ້ນະ. ຂ້ອຍຄິດວ່າ 11 12 11 ມາແຕ່ໃສ? 4 ໂມງແລງ ຊິ 5 ໂມງແລ້ວນີ້ 4 ໂມງ 35 ແລ້ວນີ້. ບໍ່. ເຈົ້າວ່າມັນຍັງເວັນຕິ? ໂອ້ ຂ້ອຍຄິດວ່າຍັງເວັນ. ມັນບໍ່ເຫັນຕາເວັນເດ້ພີ່ນ້ອງເອີຍ ກໍເລີຍຄິດວ່າຍັງເວັນເນາະ. ຄືວ່າດຽວນີ້ຕອນເຊົ້າ ຫາກະ 5 ໂມງ. ແລ້ວວ່າມາ ອອກມາແຕ່ບ້ານກະ 11 ໂມງ 12 ໂມງ ມາແວະເຮືອນນ້ອງສາຍຟ້າເພິ່ນຫັ້ນ ມາຖ້າບ່າວຕູນກັບບ່າວບຸນຢູ່ຫັ້ນພີ່ນ້ອງເອີຍ. ມາຮອດພີ້ກະ 3 ໂມງປາຍ. ບ່າວ ສັດອີ່ຫຍັງແດ່ບໍ່ມີຕີນ ເອົາ ມີມື? ຫຶ? ສັດອີ່ຫຍັງແດ່ບໍ່ມີຕີນ ບໍ່ມີມື? ງູ. ອ້າວ ແລ້ວກໍຫຼາຍຢ່າງ ຜູ້ກໍມີຕີນ ຜູ້ກໍບໍ່ມີມື. ອ້າວ ສັດອີ່ຫຍັງ? ມັນກໍງູ ບໍ່ມີຕີນ ບໍ່ມີມື. ແລະ ສັດກໍມີຕີນ ແຕ່ມືມັນບໍ່ມີ. ສັດມີຕີນ ແຕ່ມືບໍ່ມີ. ໄກ່. ຖືກ. ແລ້ວກໍ ເອົາ ກໍຫຼາຍຢ່າງ ເອົາ ຖາມ. ອີ່ຫຍັງບໍ່ມີມື ບໍ່ມີຕີນ? ຫຶ? ກໍຫຼາຍຢ່າງຢູ່. ບໍ່ມີມືມີຕີນກໍງູຫຍັງ? ເອົາ ມີແຕ່ ງູ ອຽນ ປາ. ເຈົ້າແມ່ນຫຍັງຊະ? ລະວ່າເວົ້າຖືກບໍ່ລະ? ຖືກ. ມັນງ່າຍແມ່ນບໍ່? ກໍງ່າຍ. ຖາມມາໂລດ ລະວ່າຕອບໄດ້. ໂອ້ຍ ພີ່ນ້ອງເອີຍ ຕົ້ນໄມ້ມັນມີມືມີຕີນບໍ່? ອ້າວ ມັນບໍ່ແມ່ນສັດ ອັນນັ້ນມັນເປັນຕົ້ນໄມ້ ມັນເປັນພືດ. ມັນກະເປັນ ເຈົ້າໄປຮຽນອັນ ເຈົ້າໄປຮຽນ ເຂົາບອກວ່າຕົ້ນໄມ້ເປັນສັດບໍ່? ບໍ່. ຢາກຖາມນະວ່າ ຕົ້ນໄມ້ມັນເປັນພືດ ມັນບໍ່ແມ່ນສິ່ງ ມັນບໍ່ແມ່ນສັດ. ຕົ້ນໄມ້ມັນກໍມີມືມີຕີນເດ້. ມັນບໍ່ມີ. ໂອ້ຍເນາະ. ເຈົ້າຮຽນ ຄູອາຈານເພິ່ນສອນແນວໃດຊະ? ບໍ່ ຢາກເວົ້າຊື່ ຖາມນະວ່າ ເອົ້າ ໂລກ ວິຊາອີ່ຫຍັງ ວິຊາອັນ ດົກອ້ອມໂຕບໍ່? ມີໝົດ. ມີວິຊາຫຍັງແດ່? ຄະນິດສາດ ວິຊາພາສາລາວ ສັງຄົມ ສິ່ງແວດລ້ອມ. ໂລກອ້ອມໂຕມີບໍ່? ມີຕິ. ສິ່ງແວດລ້ອມ ກໍສິ່ງແວດລ້ອມນັ້ນຕິ. ອັນສິ່ງແວດລ້ອມກັບໂລກອ້ອມໂຕອັນດຽວກັນບໍ່? ກໍອັນດຽວຕິ. ອັນດຽວເນາະ. ໂດຍ. ເງິນ ແຕ່ວ່າຮຽນມີອີ່ຫຍັງວະ ປະຫວັດສາດ ຄະນິດສາດ ປະຫວັດສາດມີບໍ່? ວິຊາອີ່ຫຍັງ? ໂອ້ ຈຳບໍ່ໄດ້ແລ້ວ ລືມໄປແລ້ວລະວ່າກະ ອີ່ຫຍັງອະ ຈຳບໍ່ໄດ້ແລ້ວ ລືມແລ້ວ ຫຼາຍ. ດິນມັນໄປຕີນ. ເພິ່ນຢາກຫາແນວມາຖາມໝູ່ ເພິ່ນຢາກຊະນະເດ້. ບໍ່ ແຕ່ວ່າ ບໍ່ຢາກຮູ້ຊື່. ແຕ່ວ່າໝູ່ກໍຕອບໄດ້ເບິດ ບັດບ່າວໄລ່ຖາມໄປວ່າປາຍັງບໍ່ມີຫົວ ຕອບບໍ່ໄດ້ ຫາແນວມາແກ້ບໍ່ບັດນີ້ ຫາແກ້ໃຫ້ໄດ້ ແຕ່ກະສຸດທ້າຍກະບໍ່ມີບັດນີ້. ມັນເປັນຄຳຂອງໄອ້ຜູ້ເຖົ້າເພິ່ນແຕ່ກີ້ ສະໄໝໃໝ່ລຸ້ນເຈົ້າບໍ່ຮູ້ດອກ. ເອົາ ໂອເຄຊະປະ ທາງບ່າວໄລ່ກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນ ພີ່ນ້ອງ ພົບເຈີກັນຄລິບໜ້າເດີເນາະ. ໄປ ສະບາຍດີເດີ. ສະບາຍດີ. ໄປ ພີ່ນ້ອງ.